ອ້ໂຫ ເປັນວິນທຸກຄົນ. ກາບທັກທາຍສະບາຍດີ ແລະ ກາບສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ສຳລັບມື້ນີ້ເຮົາກໍຊິເຂົ້າສວນ, ມື້ນີ້ເຮົາຊິເຂົ້າສວນສາລີນະ ໄປເອົາສາລີ. ມື້ນີ້ເຮົາໄປກັບເມຍສອງຄົນ. ໄປທຸກຄົນ ໄປເບິ່ງໄປຊົມບັນຍາກາດໃນໄຮ່ ຫຼືວ່າໃນສວນ ເປັນຈັ່ງໃດ ວິຖີຊີວິດຂອງບົນດອຍເນາະ ຢູ່ຊົນນະບົດ. ສະບາຍດີ. ກ່ອນຊິເດີນທາງເຂົ້າໄຮ່ ບັນຍາກາດເນາະ ຕອນເຊົ້າພີ່ນ້ອງເອີຍ. ເຮົາຍ່າງເດີນທາງກໍໃກ້ຈະຮອດໄຮ່ ຫຼືວ່າສວນທີ່ເຮົາປູກສາລີໄວ້. ນີ້ ໝ່ອງເຮົາປູກສາລີກໍຄືໝ່ອງນັ້ນແຫຼະ. ຢູ່ນີ້ກໍມີຄົນໝູ່ບ້ານເຂົາປູກມັນ. ອັນນີ້ແມ່ນ ອາດຈະແມ່ນມັນໂຕເຮົາກິນ. ນີ້ ທາງລຸ່ມຈະແມ່ນສວນສາລີເຂົາເຮັດ. ນີ້ ສາລີກະມີບາງຕົ້ນກຳລັງອອກ ມີບາງຕົ້ນໄດ້ກິນແລ້ວ. ນີ້ ໂອ້ໂຫ ສວນຂອງເຮົາກໍຄືຢູ່ເທິງພຸ້ນແຫຼະ. ຊິເຂົ້າໄປປະເຄື່ອງບ່ອນນັ້ນ ກະຕູບ ກະຕູບຢູ່ນີ້ກໍຄືມີສອງສາມຄອບຄົວ ຈັ່ງຄ່ອຍໄປ ຂຶ້ນໄປເອົາອັນນັ້ນ ໝາກສາລີຢູ່ເທິງພຸ້ນລະ. ໄຮ່ຈະແມ່ນງາມ ເຂົ້າໄຮ່ພຸ້ນ ຊິຂຶ້ນໄປເອົາຢູ່ເທິງພຸ້ນລະ ມີສວນຫຼາຍໆ. ອັນນີ້ກໍຂອງໝູ່ບ້ານ ເຂົ້າງາມ. ອັນນີ້ຈະແມ່ນວິຖີຊີວິດຂອງຊົນນະບົດເນາະ ເວລາໄປເຮັດວຽກເຮັດງານເຮັດສວນເນາະ ເຂົາເຈົ້າກະໄດ້ເຂົ້າມາພັກບ່ອນກະຕູບນີ້ ມາພັກມາຜ່ອນເວລາກິນເຂົ້າທ່ຽງ. ແໝ ຢູ່ໃນນີ້ກໍມີທ່ານ້ຳສະບາຍ. ນີ້ຈະແມ່ນມີສວນໝາກອຶໝາກແຕງ ເຂົາປູກພໍໄດ້ກິນ ເພື່ອຊີວິດລອດ. ນີ້ໝ່ອງເຂົາພັກຜ່ອນ ໄປຢູ່ທາງໃນ ອາດຈະບໍ່ມີຄົນຢູ່ມື້ນີ້. ເຮົາກັບເມຍສອງຄົນຢູ່ນີ້ແຫຼະ ຈັກໜ້ອຍຊິມາເຮັດກິນ ມາຕົ້ມສາລີກິນ. ຢູ່ກະຕູບໂຕນີ້ ຊິໄປເອົາແຖວເທິງພຸ້ນແຫຼະ. ບໍ່ໄຫວ ເປັນວິນທຸກຄົນ. ໂອ້ ຍ່າງຂຶ້ນໄປເອົາສາລີ. ອັນນີ້ກໍມີກະຕູບຄົນໝູ່ບ້ານ. ເຮົາຊິຍ່າງໄປຂຶ້ນເທິງ. ໂອ້ ສະອອນສາລີເຂົາ ນີ້ ມີເຂົາປູກໝາກພິກ ໝາກຖົ່ວດິນ. ຊິເຂົ້າໄປໃນສວນນີ້ລະ ສວນຕົວນີ້ລະ ສວນຂອງເຮົາ ຊິໄປເອົາ. ອັນນີ້ນະ ຍັງບໍ່ທັນກິນໄດ້ ມັນຍັງບໍ່ທັນແກ່. ແມ່ນນັ້ນ ຕົ້ນໝາກງາ ນີ້ສາລີເບິດ ເຮົາປູກປົນກັນກັບອັນນັ້ນ ກັບຖົ່ວດິນ. ນີ້ ທາງລຸ່ມຈະແມ່ນຖົ່ວດິນເບິດນີ້ ມີຍອດບັກອຶ. ໃສ່ ເອົາເລີຍຕົວນັ້ນ. ນີ້ ຕົວນີ້ງາມ ສາລີ. ຂ້ອຍເອົາອັນນັ້ນ ນີ້ ຍອດໝາກອຶ. ລອງລົກເບິ່ງຖົ່ວດິນ. ໂອ້ໂຫ ໂອ້ ໝາກດີ. ປ້າ ນີ້ ນີ້ ໝາກຖົ່ວດິນ ໝາກຖົ່ວດິນເຮົາປູກໄວ້ນີ້ແຫຼະ. ຕົວນີ້ອ່ອນ ຕົວມັນຍັງອ່ອນບໍ່ເອົາ. ໂອ້ ອັນນີ້ຈະແມ່ນໝາກແຕງ. ແຕງນີ້ໜ່ວຍງາມ ໝາກແຕງໄຮ່. ເອົາຍອດບັກອຶ ຍັງບໍ່ທັນພໍ. ນີ້ ຕັດຕົ້ນມັນອອກ. ຕົວໃດເຮົາເອົາແລ້ວ ເຮົາຕັດຕົ້ນອອກ. ພໍແລ້ວເນາະ. ໂດຍ. ມາຕົ້ມກິນ ບໍ່ເອົາຫຼາຍ ເອົາໄວ້ມື້ໜ້າອີກ. ນີ້ ມື້ນີ້ບໍ່ໄດ້ເສຍຫຍ້າທຸກຄົນ ໄປເອົາສາລີແລ້ວກະມາຕົ້ມກິນຢູ່ອັນນັ້ນ ຢູ່ກະຕູບພຸ້ນແຫຼະ. ນີ້ຝົນ ບັນຍາກາດອັນໃກ້ຝົນຈະຕົກແລ້ວນີ້. ເອົາ ນີ້ ຍອດໝາກອຶກັບ ກຸດັກລັກ. ເອົາຕົວນີ້ອີກ. ສອງຫົວ. ຫຼາຍເຕີບແລ້ວ. ກັບມາຫາກະຕູບພຸ້ນລະ ຢູ່ລຸ່ມພຸ້ນລະ. ພໍ່ເຖົ້າແມ່ເຖົ້າເຂົາໄດ້ດັງໄຟໄວ້ແລ້ວ ຊິເມືອຕົ້ມກິນຢູ່ກະຕູບໂຕນັ້ນ. ອັນນີ້ຈະແມ່ນພໍ່ເຖົ້າແມ່ເຖົ້າ ພໍ່ແມ່ຂອງເມຍເຮົານີ້ແຫຼະ ມາ ແມ່ເຖົ້າກຳລັງເສຍຫຍ້າ. ໄປລ້າງໝໍ້ ຊິຕົ້ມອັນສາລີກິນ ແລ້ວກະລ້າງຜັກ. ເຖົ້າໄປຢາມແຫ້ວ. ຊິເອົາຜັກອອກຈາກອັນກະພາ ຫຼືວ່າສາລີນີ້ແຫຼະ. ໃສ່ຖົ່ວດິນອີກເດ້. ສາລີມັນຍັງງາມ ໃໝ່ໆ ຂອງສົດ. ພໍກິນແລ້ວ ອັນນີ້ຈະຕົ້ມເອົາໂຕອ່ອນໆ ເລືອກເອົາ. ຈຽງຕີນເບິ່ງໜຶ່ງບໍ່ມີ. ເລືອກເບິ່ງສາລີໂຕເຮົາຊິຕົ້ມ. Đôi nhau nó đôi chân. ອັນນີ້ສາລີນີ້ເຮົາປອກກາບມັນອອກ ຫຼືວ່າເປືອກ ເຮົາບໍ່ໄດ້ຕົ້ມກັບອັນນັ້ນກາບມັນ ຕົ້ມແບບນີ້ ມັນສຸກງ່າຍ. ພໍດີເຕັມໝໍ້. ອັນນີ້ຈະແມ່ນຖົ່ວດິນ ຖົ່ວດິນຈັກໜ້ອຍເຮົາກໍຕົ້ມເອົາ. ສະລາວກຸຈຸກ. ສຸກແລ້ວ ປ້ອງ ໂອ້ຍ ໄອ້ກຸຍແອຫຼາຍໆ ສຸກແລ້ວ. ສຸກມາຢ່າງດີ ນີ້ ຍັງອ່ອນ ສາລີບ້ານເຮົາພີ່ນ້ອງເອີຍ. ອັນນີ້ ນີ້ແມ່ນ ອັນນີ້ໂດຍເຮົາບໍ່ໄດ້ໃສ່ປຸ໋ຍ ໂດຍທຳມະຊາດ. ມາ ມາ ພີ່ນ້ອງມາ ມາກິນສາລີນຳກັນ ຕົ້ມສາລີ. ພໍ່ເຖົ້າແມ່ເຖົ້າກະເຂົາເມືອບ້ານແລ້ວ ຍັງເຫຼືອສອງຄົນເຮົາກິນ. ຫວານ. ຢູ່ບ້ານເຮົານີ້ ປະເພດໝາກສາລີ ໝາກແຕງ ຫຼືວ່າໝາກຖົ່ວດິນ ຍາມນີ້ແຫຼະຊິໄດ້ກິນ. ຄັນວ່າເດືອນ 2 ເດືອນ 3 ເດືອນ 4 ອາດຊິບໍ່ໄດ້ກິນ ປູກມັນບໍ່ຄ່ອຍງາມ. ກິນແຕ່ສາລີກະອີ່ມ. ແຊບ ຍອດ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະມີແຕ່ເທົ່ານີ້ເນາະ. ຕ້ອງຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງຜູ້ເຂົ້າຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດເນາະ. ແລ້ວກະຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອກເຮັດຄລິບຕໍ່ໆໄປ. ຂໍຂອບໃຈ.